ໂອ້ ທຸກຄົນເອີຍ ຍ່າງມານີ້ເພິ່ນກໍຊິທະລຸຢູ່ນີ້ເນາະ. ນີ້ທຸກຄົນ ໂອ້ ນີ້ ໃນຫຼວງນີ້ທຸກຄົນ ລັດຊະການທີ 9 ເນາະ. ຖ້າບ່າວພອນຈຳຄືຊິແມ່ນແຫຼະ ບ່າວພອນກໍຈຳເພິ່ນໄດ້ຢູ່ເນາະ. ນີ້ ພະເຈົ້າແຜ່ນດິນເນາະ ພະເຈົ້າຢູ່ຫົວເປັນນ້ຳ ສັນຈະເປັນປ່າ ປ່າທີ່ຖວາຍຄວາມຈົງຮັກພັກດີຕໍ່ນ້ຳ. ພະເຈົ້າຢູ່ຫົວສ້າງອ່າງເກັບນ້ຳ ສັນຈະສ້າງປ່າ. ອໍ ນີ້ເນາະ ອ່ານແລ້ວກໍນ້ຳຕາຢາກໄຫຼທຸກຄົນ. ນີ້ກໍຄືໝາຍເຖິງພະເຈົ້າຢູ່ຫົວກັບພະລາຊິນີເນາະ. ພະເຈົ້າຢູ່ຫົວສ້າງປ່າ ປະມານນີ້ນະທຸກຄົນ. ນີ້ບ່າວພອນອ່ານໃຫ້ຟັງເນາະ. ໂອ້ ປ່າກໍເຢັນໄດ໋ພໍ່ແມ່ພີ່ນ້ອງເອີຍ. ເບິ່ງເດີນີ້ ເບິ່ງນີ້ ມາຍ່າງຫຼິ້ນຍ່າງຫຍັງກໍມ່ວນເດ້ທຸກຄົນເດ້ ມີຄວາມສຸກຄືກັນເນາະ. ປະເທດໄທມີຫຼາຍໆອັນ. ໂອ້ ຢູ່ຫັ້ນມີສະພົງສະພານອີກທຸກຄົນເອີຍ. ບ່າວພອນບໍ່ເຄີຍເຫັນຈັກເທື່ອເນາະ. ນີ້ ເພິ່ນກໍຊິມາສ້າງຮູບນົງຮູບນົກໃຫ້ເນາະ ພໍ່ແມ່ພີ່ນ້ອງ. ນີ້ ນົກກະເລນພັນທຸໄທ. ໂອ້ ນົກກະເລນພັນທຸໄທກໍມີເນາະ ພໍ່ແມ່ພີ່ນ້ອງ. ເພິ່ນເຮັດຮູບໃຫ້ເບິ່ງເນາະ. ນີ້ ເຫັນບໍ່ນີ້? ຖືວ່າກວ້າງຫຼາຍເດ້ພໍ່ແມ່ພີ່ນ້ອງເອີຍ. ນີ້ເພິ່ນຊິເຮັດແບບວ່າ ປ່າໄຜ່ເນາະ ເພິ່ນຊິບອກຕົ້ນໝອກຕົ້ນໄມ້ເນາະ. ນີ້ທຸກຄົນເອີຍ ນີ້ ໂອ້ ຢູ່ຫັ້ນມີສະພານໃຫຍ່ໆ ຂ້າມໄປຝັ່ງນັ້ນເນາະ. ມາຍ່າງແກ້ຄຽດແກ້ຫຍັງກະມີຄວາມສຸກໄປໜ້ອຍໜຶ່ງເດ້ທຸກຄົນເດ້. ນີ້ ບ່າວພອນມາຜູ້ດຽວເນາະ ບ່າວພອນມາຜູ້ດຽວ ບ່າວພອນກໍມີຄວາມສຸກໄປຜູ້ດຽວ. ບ່າວພອນບໍ່ໄດ້ສົນໃຈນຳຜູ້ໃດເນາະ ເພາະວ່າບາງທີເຮົາເຮັດຫຍັງເຮົາກໍຕ້ອງມີຄວາມສຸກດ້ວຍຕົວເອງເນາະ. ບ່າວພອນເປັນຄົນທີ່ບໍ່ຄ່ອຍເພິ່ງພາຄົນອື່ນເນາະທຸກຄົນ ແລະ ບ່າວພອນກໍເປັນຄົນບໍ່ຄ່ອຍມີໝູ່ມີຄູ່ເນາະ. ນີ້ຄືຮູບຫຍັງເນາະພໍ່ແມ່ພີ່ນ້ອງ? ຮູບກວາງນີ້ເນາະ. ນີ້ໆໆ ຮູບກວາງນີ້ ເຫັນບໍ່ພໍ່ແມ່ພີ່ນ້ອງນີ້? ໂອ້ ເພິ່ນເຮັດໃຫ້ຮູບກວາງ ຮູບກວາງເນາະ ຮູບກວາງທຸກຄົນເອີຍ ເພິ່ນເຮັດໃຫ້ເບິ່ງເນາະ. ໂອ້ ນີ້ ກວາງຢູ່ປະເທດລາວກະ ເມື່ອກ່ອນມີໄດ໋ ແຕ່ທຸກວັນນີ້ກໍໜ້າຈະບໍ່ມີແຫຼະ ແຕ່ບາງທີ່ອາດຈະຍັງມີຢູ່ນິດໆໜ້ອຍໆເນາະທຸກຄົນ. ນີ້ເດີ ນີ້ເພິ່ນຊິບອກເບິດທຸກສິ່ງທຸກຢ່າງເນາະ ຢູ່ນີ້ເນາະ. ນີ້ ເຫັນບໍ່ທຸກຄົນ? ເພິ່ນຊິເຮັດຮູບຄວາຍ ຮູບປັ້ນຄວາຍ. ໂອ້ ສ້າງປັ້ນຄວາຍ ປະເທດໄທເພິ່ນເຮັດງາມອີ່ຫຼີພໍ່ແມ່ພີ່ນ້ອງ. ນີ້ໆໆໆ ໂອ້ ເພິ່ນເຮັດຮູບປັ້ນຄວາຍປ່າເນາະ. ນີ້ ຮູບປັ້ນຄວາຍປ່າພໍ່ແມ່ພີ່ນ້ອງ. ແລ້ວກໍມີຮູບຊ່ອງຮູບເສືອນີ້ ເພິ່ນເຮັດໃຫ້ຄືເດ້ນີ້. ເສືອໂຄ່ງເນາະ ປະເທດໄທເພິ່ນມີເສືອໂຄ່ງເນາະທຸກຄົນເນາະ. ປະເທດໄທກໍຍັງມີຄວາຍປ່າຄືກັນແມ່ນບໍ່ພີ່ນ້ອງ? ຮະ? ປະເທດໄທທີ່ເພິ່ນເຮັດຮູບປັ້ນນີ້ກໍຍັງມີເບິດແຫຼະເນາະ ຢູ່ເຂົາໃຫຍ່ແມ່ນບໍ່ພໍ່ແມ່ພີ່ນ້ອງ? ຖ້າບ່າວພອນຈຳບໍ່ຜິດເນາະ. ນີ້ຮູບຄວາຍປ່າຢູ່ເຂົາໃຫຍ່ມີບໍ່ພໍ່ແມ່ພີ່ນ້ອງ? ໜ້າຈະມີແຫຼະ. ນີ້ເສືອໂຄ່ງ ແນ່ນອນປະເທດໄທມີຢູ່ແລ້ວເສືອໂຄ່ງ ບໍ່ວ່າຊິເປັນລ້ຽງຢູ່ສວນສັດ ຫຼືວ່າຊິລ້ຽງໃນ ຫຼືວ່າຊິຢູ່ສວນສັດເຂົາໃຫຍ່ແມ່ນບໍ່ພີ່ນ້ອງ? ນີ້ເສືອໂຄ່ງເນາະ ໜ້າຈະສ້າງແບບເທົ່າຂະໜາດຂອງຈິງ. ຈັບຢູ່ໆນີ້ອ້າປາກນີ້ບ່າວພອນແລ່ນເລີຍນະແບບ ເຮີ້ຍ ແມ່ນແທ້ບໍ່ແມ່ພີ່ນ້ອງນີ້? ໄມ້ພະຍູງ. ໂອ້ ທຸກຄົນ ໄມ້ພະຍູງເດ້ນີ້ ຕົ້ນພະຍູງ. ປາ ຕົ້ນໜຶ່ງຫຼາຍພັນເດ້ພໍ່ແມ່ພີ່ນ້ອງເອີຍ. ຢູ່ລາວນະດັບພັນນັບແນວໝົດແລ້ວພີ່ນ້ອງເອີຍ. ເຂົາຕັດເຂົາຫຍັງ ຮາກມັນກໍເຂົາໄປກົ່ນເອົາເບິດແຖວດົງແຖວນັ້ນ ຢູ່ບ້ານບ່າວພອນນະ. ໂອ້ ບ່າວພອນເກີດມາເພິ່ງຈະເຫັນຄັ້ງແລກໄມ້ຂະຍູງດິບ. ແຕ່ວ່າຢູ່ບ້ານບ່າວພອນນະເຫັນ ແຕ່ວ່າເຫັນແຕ່ຕອນເຂົາຕັດເປັນທ່ອນເປັນຫຍັງຖິ້ມມາຂາຍ ແຕ່ບ່າວພອນບໍ່ເຄີຍເຫັນເນາະ. ນີ້ຄືຕົ້ນໄມ້ຂະຍູງເນາະ ໃບແລບໆນ້ອຍໆເນາະ. ໂອ້ ໄມ້ຂະຍູງເນາະນີ້ເນາະ. ໂອ້ ຕົ້ນໄມ້ຂະຍູງຈັກຕົ້ນນີ້ ແມ່ນເບິດເລີຍຕິ ຕາເບິ່ງນີ້ ດອນນີ້ ນີ້ໆໆ ອັນນີ້ກໍແມ່ນບໍ່ຈັກນີ້. ບໍ່ແມ່ນອັນນີ້ ມະກຳ ມະກຳຕົ້ນ ອີ່ຫຍັງຄືມະກຳຕົ້ນ? ໂອ້ ບ່າວພອນເກີດມາຫາກເຫັນໄມ້ຂະຍູງເນາະ ມາເຫັນຢູ່ປະເທດໄທໄມ້ຂະຍູງນີ້. ຢູ່ນີ້ເພິ່ນຂຽນວ່າອາຫານປ່າເນາະ ອາຫານປ່ານີ້ກໍຄືສາມາດ ອາຫານທີ່ກິນໄດ້ເນາະພໍ່ແມ່ພີ່ນ້ອງ ມີໜໍ່ໄມ້ ມີເຫັດ ນີ້ ເຫັດເຜາະ ຜັກຫວານປ່າ ກ້ວຍປ່ານີ້ ມະກອກປ່າ ມະຂາມປ້ອມ ມະຂາມປ້ອມ ມະຂາມປ້ອມຢູ່ບ້ານບ່າວພອນຫຼາຍ. ຜັກກູດ ຜັກກູດນີ້ ມັນເກີດຢູ່ແຖວຟາມແຖວຫຍັງເນາະ ຖ້າຢູ່ບ້ານບ່າວພອນມີຫຼາຍຢູ່ເດີພໍ່ແມ່ພີ່ນ້ອງ. ຜັກກູດນີ້ ມັນຊິເກີດຕາມຟາມຕາມຫຍັງ ຟາມທີ່ເປັນນ້ຳຄຳນ້ຳຫຍັງທີ່ອັນນັ້ນນະ ມັນຊິເກີດເນາະ. ໄຂ່ມົດແດງນີ້ ໂອ້ ແພງເດ້ ໄຂ່ມົດແດງບ້ານບ່າວພອນນີ້ ນ້ຳຜຶ້ງເນາະ ແລ້ວກະໜໍ່ ໜໍ່ຫວາຍເນາະ. ໜໍ່ຫວາຍນີ້ກໍເລີ່ມບໍ່ຄ່ອຍຊິມີແລ້ວຢູ່ບ້ານ ມີກະສ່ວນມາກກະເຂົາຊິປູກຕາມສວນໃຜສວນມັນ. ໂອ້ ໝາກຫຍັງ ໝາກກະແຕ້ບໍນີ້? ປ່າ ປ່າຫຍັງ ບ່າວພອນອ່ານບໍ່ອອກເນາະ. ຖ້າພາສາໄທນີ້ ບ່າວພອນບາງເລື່ອງນີ້ ບ່າວພອນຊິອ່ານບໍ່ອອກເນາະ ພໍ່ແມ່ພີ່ນ້ອງ ບ່າວພອນຊິອ່ານບໍ່ຄ່ອຍອອກເນາະ ເພາະວ່າ ປ່າເບັນຈະພັນ ຫຼືຫຍັງນີ້. ໂອ້ ຂໍໂທດເດີ ບ່າວພອນອ່ານບໍ່ໄດ້ອີ່ຫຼີ ພະຍັນຊະນະມັນຍາກໆ ບ່າວພອນອ່ານບໍ່ຄ່ອຍອອກເນາະ. ນີ້ທຸກຄົນນີ້ ນີ້ ຮູບຊ້າງເນາະ. ໂອ້ ເພິ່ນປັ້ນງາມອີ່ຫຼີ ຮູບຊ້າງນີ້ ພໍ່ແມ່ພີ່ນ້ອງເອີຍ ນີ້ ຮູບຊ່ອງຮູບຊ້າງເນາະ ພໍ່ແມ່ພີ່ນ້ອງ ນີ້ ຮູບຊ້າງເນາະ ເພິ່ນປັ້ນຮູບຊ້າງງາມອີ່ຫຼີເນາະ. ໂອ້ ບ່າວພອນຊິໄປທາງໃດເນາະ ພໍ່ແມ່ພີ່ນ້ອງ ບ່າວພອນບໍ່ຈັກທາງໄປລະ. ອໍ ຍ່າງຂຶ້ນນີ້ ຂຶ້ນສວນລົດໄຟ ໜ້າຈະຂຶ້ນທາງນີ້ ແຕ່ເບິ່ງນີ້ ເບິ່ງແດ່ ສວນສາທາລະນະປະເທດໄທ ພໍ່ແມ່ພີ່ນ້ອງເອີຍ ເພິ່ນເຮັດງາມອີ່ຫຼີ ເຫັນບໍ່ນີ້? ເບິ່ງ ບ່າວພອນຊິມາສຶກສາຕົ້ນທາງກ່ອນ ບ່າວພອນຊິມາສຶກສາຕົ້ນທາງກ່ອນ. ທຸກຄົນເດ້ ຕົ້ນໝອກຕົ້ນໄມ້ອີ່ຫຍັງ ພີ່ຊ່າງພີ່ຢາເພິ່ນກໍປູກໝົດເນາະນີ້. ມາຍ່າງເລາະແບບນີ້ກໍມີຄວາມສຸກໄປອີກແບບນີ້ ເຫັນບໍ່ທຸກຄົນນີ້? ຈັກຕົ້ນອີ່ຫຍັງນີ້ ຕົ້ນມະກົງມະກອກ ພີ່ຊ່າງ ຕົ້ນອີ່ຫຍັງເພິ່ນກໍປູກໝົດນີ້ເນາະ. ພຸ້ນ ໄປທາງພຸ້ນເປັນປ່າໝາກພ້າວເນາະ. ເອົາ ຢູ່ນີ້ຄືມີທາງລົດຊະ ພໍ່ແມ່ພີ່ນ້ອງ. ທາງນີ້ເປັນທາງລານໂບ ຄືຍ່າງກັບພຸ້ນ. ເອົາແຫຼະ ບ່າວພອນຈະໄປທາງໃດຊະ? ຊົນລົດໄຟໄປທາງໃດຊະທຸກຄົນ? ຊົນລົດໄຟໄປທາງໃດເດນີ້? ບ່າວພອນຫຼົງແລ້ວບາດນີ້. ໂອ້ໂຕ ບ່າວພອນ ເບິ່ງໄດ້ເບິ່ງແດ່ນີ້. ໂອ້ ປ່າປາມ ປ່າຫຍັງເນາະ ປ່າປາມ ປ່າພ້າວ ພ້າວຢູ່ໃນນີ້ເຕັມຢູ່. ຄືຊິແມ່ນເນາະ ຄືຊິລົງໄປທາງນີ້ລະ ຕາເບິ່ງ ພໍ່ແມ່ພີ່ນ້ອງເອີຍ. ມີໃຫ້ນັ່ງພອກນັ່ງພັກນັ່ງເຊົາຢູ່ແຖວນີ້ເນາະ ເພິ່ນເຮັດຄັກອີ່ຫຼີ. ໂຊນລົດໄຟ. ໂຊນລົດໄຟໜ້າຈະໄປທາງນີ້ບໍ່ ພໍ່ແມ່ພີ່ນ້ອງ. ມັນໄດ້ຕົ້ນໝາກພ້າວເຕັມຢູ່ແຖວນີ້. ໂຊນລົດໄຟໄປທາງໃດເນາະ? ອໍ ຂ້າງລ່າງພຸ້ນ. ພອນຈະໄປຫາເຂົ້າຮົ່ມກໍບໍ່ໄຫວທຸກຄົນ ມັນຮ້ອນແດດເກີນ ເອດຊິບໍ່ສະບາຍ. ໂອ້ ແຖວນີ້ ໂອ້ ອີ່ຫຍັງນີ້ ອີກາ ເບິ່ງຮັງອີກາມັນເຮັດເຕັມຢູ່ນຳມັນນີ້. ອ້າວ ຄືວ່າຄົນຍ່າງ ຍ່າງຜິດຈັ່ງໃດນີ້? ເຫັນບໍ່ທຸກຄົນ ບ່າວພອນຊິໃຫ້ປ່າໝາກພ້າວເອີຍນີ້ ໝາກຕານ ໝາກຫຍັງເຕັມຢູ່ທຸກຄົນ ເຂົາປູກຕົ້ນປາມຕົ້ນຫຍັງ. ບ່າວພອນບໍ່ເຄີຍມາຈັກເທື່ອໃດແຖວນີ້. ໂອ້ ຂ້າງໃນເປັນທີ່ຍ່າງຮົ່ມໆ ບ່າວພອນຊິເຂົ້າໄປເບິ່ງກ່ອນ. ອີ່ຫຍັງນີ້ທຸກຄົນ ມັນຄືເປັນໝາກຈັ່ງຊີ້ ຕົ້ນຫຍັງນີ້? ຕົ້ນອີ່ຫຍັງນີ້ ເປັນໝາກເປັນຮວງ. ໂອ້ ເຢັນເດ້ບາດນີ້ ເຢັນເດ້ບາດນີ້. ບ່າວພອນໄປທາງສວນລົດໄຟບໍ່ຈັກແລ້ວບາດນີ້ ມັນໄປທາງໃດສວນລົດໄຟເນາະ. ສວນມັນກວ້າງອີ່ຫຼີ ເບິ່ງ ບ່າວພອນຊິຍ່າງເບິ່ງກ່ອນ. ປາໂຕ ທຸກຄົນເບິ່ງນີ້ ມາຍ່າງຫຼິ້ນແຖວນີ້. ກາຊະມັນຫຼາຍແທ້ນີ້. ສວນລົດໄຟຈັກໄປທາງໃດທຸກຄົນເອີຍ. ພອນຍ່າງໄປຍ່າງມາບັດຫຼົງກ້ຳບາດນີ້. ປາໂຕ ສວນສາທາລະນະຊະມັນໃຫຍ່ກະດອກທຸກຄົນ ມັນຈັກໄລ່ອັນນີ້. ໂອ້ໂຕ. ມີຫຍັງແລ່ນນີ້? ນີ້ ບ່າວພອນກະມາຮອດນີ້ແຫຼະເນາະທຸກຄົນເນາະ. ເປັນຂົວເປັນອີ່ຫຍັງຂ້າມນ້ຳບໍ່ຈັກນີ້ ເພິ່ນເຮັດຢ່າງດີເດີພໍ່ແມ່ພີ່ນ້ອງເອີຍ. ເບິ່ງແດ່ນີ້ ເຫັນບໍ່ນີ້? ໜ້າຈະແມ່ນທາງໄປສວນລົດໄຟແຫຼະ. ດຽວບ່າວພອນຊິຍ່າງເບິ່ງວ່າມັນຊິແມ່ນບໍ່ທາງນີ້ເນາະ. ໂອ້ ເບິ່ງແດ່ທຸກຄົນ ເພິ່ນເຮັດກຸ້ງເຮັດກວ້າງອີ່ຫຼີພໍ່ແມ່ພີ່ນ້ອງເອີຍ. ເບິ່ງແດ່ນີ້ ປາໂຕ ຄືມີຄົນຂ້າງໜ້າເນາະ. ໂອ້ ມັນເປັນໜອງນົງໜອງນ້ຳພໍ່ແມ່ພີ່ນ້ອງ. ເຫັນບໍ່ນີ້? ມັນຄືຫຍັງເນາະ? ຄືຊິແມ່ນແຫຼະເນາະ ທາງໄປສວນລົດໄຟ. ສະພານຄື້ນນົກຫຍັງນີ້? ອີ່ຫຍັງ ນົກອີ່ຫຍັງວະ? ຢ່າງດີເລີຍ. ນີ້ພໍ່ແມ່ພີ່ນ້ອງ ມາຮອດແລ້ວບາດນີ້. ໂອ້ ນີ້ຄືທາງໄປສວນລົດໄຟເດີພໍ່ແມ່ພີ່ນ້ອງ. ເຫັນບໍ່ນີ້ ທາງບ່ອນເພິ່ນປັ່ນຈັກກະຍານ ແຕ່ເບິ່ງທາງເສັ້ນນີ້ເດ້ ໜ້າຈະໃຫ້ສະເພາະຄົນປັ່ນຈັກກະຍານ. ຊິມີ ລປພ ນັ່ງຍາມນັ່ງເຝົ້າຕະຫຼອດ. ໂອ້ ຮ້ອນໆ ຊິມີຄົນຍ່າງຫຼິ້ນຫຼາຍໆເດີທຸກຄົນເອີຍ. ທາງເຮັດຢ່າງດີເລີຍ. ບໍ່ນີ້ ນີ້ຄືທາງໄປສວນລົດໄຟເນາະ. ນີ້ກໍຊິມີກ້ອງວົງຈອນທຸກຄົນເດ້ ນີ້. ຜູ້ໃດມາເຮັດແນວບໍ່ດີບໍ່ໄດ້ເດີ ຢູ່ປະເທດໄທມີກ້ອງວົງຈອນຕິດທຸກໝ່ອງທຸກບ່ອນ. ໂອ້ ກວ້າງອີ່ຫຼີສວນນີ້. ເບິ່ງທາງໄປສວນລົດໄຟເນາະ ພໍ່ແມ່ພີ່ນ້ອງ ຍ່າງຖືວ່າຫຼາຍໂລເຕີບເດ້ທຸກຄົນເອີຍ ເພື່ອຊິຮອດ ບໍ່ແມ່ນໃກ້ໆ. ຍັງບໍ່ຮອດສວນລົດໄຟຢູ່ ພໍ່ແມ່ພີ່ນ້ອງເອີຍ. ຕອນນີ້ມາຮອດໃສແລ້ວນີ້? ມາຮອດໄອ້ຫ້ອງນ້ຳສຸຂາຫ້າເພິ່ນວ່າ. ດຽວບ່າວພອນຊິເຂົ້າໄປເບິ່ງຫ້ອງນ້ຳເດີ ຫ້ອງນ້ຳສຸຂາຫ້າ ທາງໄປສວນລົດໄຟເນາະທຸກຄົນ. ນີ້ຊິເປັນຫ້ອງນ້ຳສະເພາະຄົນພິການເນາະ ທີ່ມາທ່ຽວຢ້ຽມຊົມສວນສາທາລະນະປະເທດໄທເນາະ ເພິ່ນມີຫ້ອງນ້ຳຟຣີໃຫ້ເຂົ້າ ພໍ່ແມ່ພີ່ນ້ອງເອີຍ. ໂປດລະວັງຂອງຫາຍ. ອໍ ນີ້ຫ້ອງນ້ຳຜູ້ຍິງ ຫ້ອງນ້ຳຜູ້ຍິງຫຼາຍຫ້ອງ ສະອາດແຮງ ພໍ່ແມ່ພີ່ນ້ອງ. ນີ້ ອັນນີ້ຄືຫ້ອງນ້ຳຜູ້ຊາຍນີ້ ຫ້ອງນ້ຳຜູ້ຊາຍ ອັນນີ້ຄືຫ້ອງນ້ຳຜູ້ຊາຍ ພໍ່ແມ່ພີ່ນ້ອງເອີຍ ຫ້ອງນ້ຳຜູ້ຊາຍ. ໂອ້ ເພິ່ນເຮັດຄັກເຮັດສະອາດອີ່ຫຼີທຸກຄົນ. ສຸດຍອດປະເທດໄທ ຫ້ອງນ້ຳເປັນ 10 ຫ້ອງ ຫ້ອງນ້ຳດີອີ່ຫຼີເດ້ ພໍ່ແມ່ພີ່ນ້ອງເອີຍ. ນີ້ຄືປະເທດໄທເນາະ ເພິ່ນເຮັດເນາະ. ອັນນີ້ຄືທາງໄປສວນລົດໄຟເນາະ ຫ້ອງນ້ຳສຸຂາຫ້າເພິ່ນວ່າ ອາດຈະມີຫຼາຍທີ່ຢູ່. ອັນນີ້ຄືແບບວ່າກໍລະນີທາງມັນໄກເນາະ ເພິ່ນກໍຊິເຮັດຫ້ອງນ້ຳສຳລັບແບບຄົນໃດແບບເຜື່ອກໍລະນີສຸກເສີນ ປວດທ້ອງປວດຫຍັງເນາະທຸກຄົນ. ອໍ ເບິ່ງແດ່ນີ້ທຸກຄົນ ມີໜອງນົງໜອງນ້ຳເນາະ ປ່ອຍປົງປ່ອຍປາ. ຖ້າຢູ່ແຖວນີ້ກໍມາວິ່ງອອກກຳລັງກາຍຄັກແຫຼະ ທາງປັ່ນຈັກກະຍານເນາະ ເນາະ ເພິ່ນເຮັດທາງສະເພາະປັ່ນຈັກກະຍານຕ່າງຫາກເດີນີ້. ອໍ ມີທີ່ໃຫ້ນັ່ງພັກເມື່ອຍພັກເຊົາອີກເນາະ ນັ່ງເຊົາກໍໄດ້ ພໍ່ແມ່ພີ່ນ້ອງກໍເຫັນເມື່ອຍຢູ່ນີ້. ປ້າ ລົມພັດມາແລ້ວ ເຢັນຂະໜາດບາດນີ້ ລົມພັດມາເຢັນໆ. ນີ້ ປະເທດໄທ ຖັງຂະຫຍະນີ້ເພິ່ນຂາຍ ເພິ່ນເຮັດແບບເນາະ ອັນນີ້ຄືຖັງຂະຫຍະທົ່ວໄປ ຄືຖັງຂະຫຍະບໍ່ໄດ້ແຍກ ອັນເສດອາຫານ ຣີໄຊເຄິນ ນ້ຳ ໂອ້ ເພິ່ນເຮັດແຍກໃຫ້ສີ່ຫ້າຖັງແລ້ວເນາະ. ເບິ່ງເອົາເດີທຸກຄົນ ເບິ່ງນີ້ ບ່າວພອນກໍບໍ່ເຄີຍເຫັນແນ່ທາງນີ້ ທາງສວນສາທາລະນະປະເທດໄທ ສະຫວັດງາມແທ້.